ສະບາຍດີເນາະພີ່ນ້ອງເຮົາ ຢູ່ກັບເຈົ້າຊ່າງຊາຍເນາະ. ຄລິບນີ້ມາເຮັດລົດໄຖດັດແປງເນາະມື້ນີ້. ຫຼາຍມື້ແລ້ວບໍ່ໄດ້ເຮັດ ນັບແຕ່ເຮັດງານບຸນ ນັບແຕ່ເຮັດງານບຸນກໍບໍ່ໄດ້ມາເຮັດ ເພາະວ່າມັນມີບາງວັນ ຫາວັນຄານ ຫາວັນພຸດພະຫັດເນາະ ວັນຄານຫາວັນພຸດພະຫັດ ຝົນຕົກ ຝົນຕົກ ຊ່າງຊາຍກໍເລີຍບໍ່ໄດ້ມາເຮັດເນາະ. ກໍມື້ນີ້ກໍເລີຍໄດ້ເຂົ້າມາເຮັດ ກະດຽວເຮົາໄປເບິ່ງນຳກັນເນາະ ວ່າມື້ນີ້ເຮົາຊິເຮັດຫຍັງແດ່. ຝາກພີ່ນ້ອງເຮົາຕິດຕາມ. ສຳລັບມື້ນີ້ເນາະ ຊ່າງຊາຍເອົາ ນີ້ແຫຼະວ່າຊິເອົາໂປ່ງຕົວນີ້ແຫຼະເນາະລົງມາ. ໂປ່ງຕົວນີ້ລົງມາກວດສອບເນາະ ຄືວ່າມີນ້ຳມັນຮົ່ວຊະດອກ. ອັນນີ້ຄືບໍ່ປຽກຂຶ້ນມາເທິງ ກໍບໍ່ເຂົ້າໃຈ ຄືປຽກຂຶ້ນມາເທິງບັດນີ້ນະ. ນ້ຳມັນ ໂອ້ ສົງໄສນ້ຳມັນຕົວນີ້ຄວ່ຳລົງມາໃສ່ເນາະ ຄວ່ຳລົງມາໃສ່. ວ່າກໍຫຼາຍມື້ແລ້ວກໍບໍ່ໄດ້ມາເຮັດ ແລ້ວກໍເລີຍວ່າລືມ ອັນໃດຢູ່ໃສບັດນີ້. ເຄື່ອງກໍຍັງມ້ຽນບໍ່ທົ່ວບໍ່ເຖິງ ເຄື່ອງກໍຍັງມ້ຽນບໍ່ແລ້ວເທື່ອນີ້ ເຫຼັກກໍຍັງກອງໄວ້ທາງຫຼັງ ວ່າເຮັດງານບຸນ. ຢາງກໍຮົ່ວເນາະພີ່ນ້ອງເນາະ ຢາງກໍຮົ່ວ. ເອົາຈັກຂຶ້ນໃສ່ແລ້ວວ່າຢາງແປຈັ່ງຊັ້ນເນາະ ກໍຊິເປັນວຽກໜຶ່ງອີກ ແລ້ວໄດ້ມ້າງອອກ ກໍພໍດີເລີຍຊິໄດ້ສັບເບື້ອງເນາະ ເພາະວ່າຊ່າງຊາຍໃສ່ຕີນນີ້ບໍ່ຖືກເບື້ອງເນາະ. ທີ່ຈິງເອົາຮ່ອງນີ້ເນາະ ປິ່ນມາທາງໜ້າເນາະ ກໍຊິໄດ້ມ້າງເບິດສອງຕີນຫັ້ນແຫຼະ ແຕ່ຊິມ້າງຕົວນີ້ໄປຈອດ ຫຼືປ່ຽນຢາງກ່ອນ ຈັ່ງຊິສັບເບື້ອງນີ້ມາໃສ່ເບື້ອງນີ້ ໃຫ້ມັນຖືກລາຍມັນ ມັນບໍ່ຖືກລາຍມັນເນາະ. ຊິປະມານນີ້ເນາະ ສຳລັບມື້ນີ້ກະດຽວເຮົາຊິເຮັດຫຍັງ ຊ່າງຊາຍເຮັດໄດ້ສ່ຳໃດແລ້ວ ຈັ່ງຊິມາຖ່າຍພີ່ນ້ອງເຮົາເບິ່ງຕື່ມອີກເນາະ. ມ້າງລົງມາແລ້ວເນາະ ສຳລັບໂປ່ງທີ່ເຮົາຊິເຮັດໂຟວິນເນາະ. ຕາມສັງເກດເບິ່ງເລີຍ ນ້ຳມັນຄືຊິອອກນີ້ ຄືຊິຮົ່ວອອກນີ້ ຄືຊິຮົ່ວອອກນີ້ ກໍເລີຍຄືຊິເປັນນຳຕົວນີ້ມັນບໍ່ແຈບເນາະ ເລີຍຊິມ້າງອອກມາໃໝ່ລະ ຊິຕັດເປັນຢາງຕີນລົດໃສ່ເອົາເນາະ ຢາງຕີນລົດໃສ່ເອົາ ແລ້ວໃສ່ກາວຄືນຄືເກົ່າ ໄດ້ຫັນແຈບໆບັດນີ້. ເອົາ ດຽວເຮົາມາເຮັດຂັ້ນຕອນນີ້ນຳກັນ. ຫຼັງຈາກທີ່ວ່າຊ່າງຊາຍຕັດຢາງໃສ່ເນາະ ຕັດຢາງຕີນລົດໃສ່ ຕິດກາວລະ ບັດເວລາຫັນນັອດເຂົ້າເນາະ ຫັນນັອດເຂົ້າ ຢາງອັນນີ້ຊິປີດອອກມາເນາະ. ໂອ້ ມັນຄືເປັນຈັ່ງຊີ້ເນາະ ຊິໄດ້ມ້າງອອກໃໝ່ນີ້ ປີດອອກມາເບິດນີ້ ຄືຊິບໍ່ຢູ່ລະ ບໍ່ຢູ່ຄືເກົ່າລະ ຮົ່ວຄືເກົ່າລະນີ້ ເປັນຈັ່ງຊີ້ ເປັນຈັ່ງຊີ້ ຄືຊິຮົ່ວຄືເກົ່າລະ. ພີ່ນ້ອງເຮົາວ່າຊິເຮັດຈັ່ງໃດເນາະ ແຕ່ວ່າຊ່າງຊາຍກະວ່າຊິລອງແກະອອກມາ ແລ້ວກະອະນາໄມຄືນ ແລ້ວກະຊິໃສ່ເປັນກາວສອງຕັນເອົາເນາະ ກາວສອງຕັນເນາະ. ຊ່າງຊາຍຄິດວ່າຊິໃສ່ເປັນກາວສອງຕັນເອົາ ມັນຊິຢູ່ຢູ່ຕິບໍ່ເນາະ ພີ່ນ້ອງເນາະ ໃຫ້ຄຳແນະນຳຊ່າງຊາຍນຳແດ່ເດີ ເພາະວ່າບໍ່ເຄີຍເຈີຈັ່ງຊີ້ຄືກັນເນາະ. ປົກກະຕິເຮົາຕັດເປັນປະເກັນໃສ່ ເປັນປະເກັນໃສ່ກະຢູ່ເລີຍນະ ບໍ່ຖ້າວ່າອັນ ຕ້ອງໄດ້ຕິດກາວ ຫຼືວ່າເຮັດຫຍັງຫຼາຍເນາະ ເພາະວ່າມັນບໍ່ມີຄວາມດັນເນາະ ຢູ່ນີ້ມັນບໍ່ມີຄວາມດັນ ມັນກໍເປັນເຟືອງທ້າຍຊື່ໆເນາະ ມີນ້ຳມັນຫຼໍ່ລ້ຽງຢູ່ໃນຫັ້ນ ມັນບໍ່ມີຄວາມດັນ. ຄັນຊິມີຄວາມດັນກໍເນື່ອງຈາກມີອຸນຫະພູມທີ່ຮ້ອນ ຮ້ອນ ເວລາເຮົາໃຊ້ງານຮ້ອນກໍຮ້ອນບໍ່ຫຼາຍດອກ ຮ້ອນກໍຊິປະມານ ສູງສຸດກໍຊິປະມານ 40 ອົງສາ 50 ອົງສາ ຊິປະມານນີ້ ບໍ່ຮອດ 70-80 ຫຼື 100 ເຖິງຂັ້ນວ່າຊິ ເຮັດໃຫ້ມັນປູມ ຫຼືວ່ານ້ຳມັນຮົ່ວ ແຕ່ວ່ານີ້ສະແດງວ່າມັນ ໜ້າແປນ ໜ້າພຽງ ມັນອາດຊິບໍ່ພຽງກັນ ອາດຊິບໍ່ລຽບ ບໍ່ລຽບແລ້ວ ກໍເລີຍຄິດວ່າຊິໄດ້ໃສ່ກາວສອງຕັນເອົາ ຖືວ່າບໍ່ແລ້ວຊ້ຳເນາະ ບໍ່ແລ້ວຊ້ຳ ໃນສ່ວນຂອງໂປ່ງເຮົາເນາະ ຝົນກໍຕົກອີກ. ຈັ່ງໃດກໍຝາກພີ່ນ້ອງເຮົາກົດໄລ້ກົດແຊ ກົດຕິດຕາມໃຫ້ຊ່າງຊາຍແດ່ເດີ. ລຸ້ນນຳຄັນນີ້ຂະໜາດເນາະ ພີ່ນ້ອງເຮົາກໍໄດ້ ບໍ່ໄປບໍ່ເດີນຮອດໃສ. ຂອບໃຈພີ່ນ້ອງເຮົາຫຼາຍໆ.